ບ້ານສວນ ແຕ່ວ່າຢາກໃຫ້ມັນເປັນເຮືອນເນາະ. ຖ້າມີເງິນຫຼາຍກໍຄືຊິເປັນເຮືອນ ເຮືອນສວນເນາະ ແຕ່ວ່າຖ້າມີເງິນໜ້ອຍກໍເປັນຕູບສວນ. ທຸກຄົນ ໜອງມັນກໍຈະເປັນປະມານນີ້ເນາະ ຍັງບໍ່ໄດ້ຈົກເນາະ. ຜ່ານມາກໍເຄີຍປ່ອຍປາຢູ່ເນາະ ເພາະວ່າສວນນີ້ເຄີຍປູກມັນຕົ້ນ ມັນສຳປະຫຼັງເນາະ ແຕ່ວ່າຫຼັງຈາກທີ່ປູກຕົວນັ້ນແລ້ວກໍບໍ່ໄດ້ປູກຫຍັງເລີຍ ດິນກໍເປັນແບບດິນແຂງໆຫັ້ນນະ ເຮົາຕ້ອງຟື້ນຟູດິນອີກ. ສາມີຄິດຢາກເຮັດເນາະ ກໍຄືປູກຜັກ ປູກຜັກ ແລະ ບ່ອນໜອງປານີ້ນະ ເຮົາຈະມີແບບມີຕູບ ມີຕູບຢູ່ໄດ້ປະມານຫ້າຫົກຄົນ ຫຼືວ່າ 10 ຄົນຊະ ຕູບເອົາໃຫຍ່ໄດ້ຢູ່ຂ້າງໜອງປາຊີ້ນະ. ເວລາເຮົາກິນ ເຮົາປີ້ງປາກິນອີ່ຫຍັງເນາະ ວັນເສົາວັນທິດເຮົາມາ ເຮົາກໍມາຢູ່ນີ້ ມາປູກທຸລຽນ ກໍຄືວ່າຫັ້ນແຫຼະເນາະ ເຮົາບໍ່ໄດ້ມາເບິ່ງມັນຕະຫຼອດ ມາປູກແປດຕົ້ນ ເຫຼືອສອງຕົ້ນ ປູກໄດ້ 2 ປີແລ້ວ ເກືອບ 2 ປີແລ້ວ ແຕ່ວ່າມັນຂຶ້ນປະມານນີ້ຊື່ໆ ທຸກຄົນ. ເພາະວ່າຊັນນີຄິດວ່າທຸລຽນນີ້ ເຮົາປູກ ເຮົາຕ້ອງໄດ້ເອົາໃຈໃສ່ມັນເນາະ. ອັນນີ້ເຮົາມາອາທິດໜຶ່ງເທື່ອໜຶ່ງ ມັນຊິເອົາຫຍັງມາໃຫຍ່ແມ່ນບໍ່? ສະບາຍດີທຸກຄົນ ມື້ນີ້ມາພົບກັບຊັນນີໃນຊ່ອງຊັນນີ Channel ເນາະ. ມື້ນີ້ຊັນນີຊິພາທຸກຄົນມາເບິ່ງສວນຊັນນີເນາະ ກໍຄືດຽວນີ້ລ້ອມຮົ້ວແລ້ວແລ້ວ ແຕ່ວ່າຍັງບໍ່ໄດ້ປູກຫຍັງເທື່ອເນາະ ມີແຕ່ປູກທຸລຽນນະ ປະມານແປດຕົ້ນລະ ແຕ່ວ່າມັນຕາຍແລ້ວ ເຫຼືອສອງສາມຕົ້ນນີ້ແຫຼະ. ດຽວຊິພາທຸກຄົນໄປເບິ່ງເນາະ. ດຽວນີ້ຮົ້ວກະລ້ອມແລ້ວແລ້ວ ເນື້ອທີ່ສວນນີ້ປະມານ 7 ໄລ່ 7 ໄລ່ນິດໆ ປາຍໜ້ອຍໜຶ່ງ. ດຽວພາທຸກຄົນໄປເບິ່ງເລີຍເນາະ. ຕົວນີ້ເນາະ ຮົ້ວຫາກໍລ້ອມແລ້ວໃໝ່ໆ ຍັງບໍ່ທັນມີປະຕູເທື່ອ ເຮົາຈະລ້ອມແບບນີ້ກ່ອນ. ແຕ່ວ່າແຖວນີ້ຫັ້ນ ສວນຊັນນີນີ້ຈະໃກ້ກ່ອນສວນໂຕຍເດີ້. ສວນໂຕຍໃຊ້ເວລາໄປປະມານຊົ່ວໂມງໜຶ່ງເນາະ ແຕ່ວ່າສວນຊັນນີໃຊ້ເວລາມາປະມານ 20 ນາທີ. ຢູ່ໃກ້ກັບຕົວເມືອງເນາະ. ຕົວນີ້ຫາກໍລ້ອມຮົ້ວແລ້ວມື້ວານນີ້ ແບບນີ້ເລີຍ. ຂີ້ເຫຍື້ອເຕັມທຸກຄົນ ຂີ້ເຫຍື້ອຫຼາຍຂະໜາດ ເພາະວ່າເຂົາເຈົ້າເອົາອັນນັ້ນມາລ້ຽງຢູ່ນີ້ນະ ເອົາງົວ ແລ້ວກະເອົາແບ້ ເອົາ ແມ່ນຕົ້ນໝາກຕ້ອງເນາະ ພາສາໄທນີ້ເອີ້ນວ່າ ໝາກຫຍັງ ບໍ່ຈື່ ໝາກຕ້ອງເອີ້ນວ່າຫຍັງວະ ບໍ່ຈື່ເນາະທຸກຄົນເນາະ. ຕົວນີ້ທຸກຄົນ ມັນຈະເປັນຮ່ອງຈັ່ງຊີ້ເນາະ ເພາະວ່າຜ່ານມາຫັ້ນເຄີຍປູກມັນຕົ້ນ ມັນສຳປະຫຼັງ ເພາະວ່າດິນມັນຈະແຂງເນາະ ບໍລິເວນນີ້ເນາະ. ຕົ້ນນີ້ຄຶດອອກແລ້ວເດີທຸກຄົນ ພາສາລາວເອີ້ນໝາກຕ້ອງ ແຕ່ວ່າພາສາໄທເອີ້ນກະທ້ອນເນາະ. ຜ່ານມາເນາະ ມາປູກທຸລຽນນະ ເຈົ້າຂອງຂຶ້ນບໍ່ໄດ້ ແຕ່ວ່າເຂົາເຈົ້າທ່ຽວໄປທ່ຽວມາ ມາຂຶ້ນເອົາໂລດໃດ໋. ເຂົາເຈົ້າບໍ່ຮູ້ວ່າເຮົາຂຸດດິນຢູ່ນີ້ແມ່ນເຈົ້າຂອງຫັ້ນນະ ທ່ຽວໄປທ່ຽວມາ ທ່ຽວມາເອົາໝາກຕ້ອງເຮົາຢູ່ນີ້ແຫຼະ ກະທ້ອນເຮົາຢູ່ນີ້ແຫຼະ. ບໍ່ຮູ້ຊ້ຳເຈົ້າຂອງຈົນໄດ້ຂໍກິນ ຂໍແບ່ງນຳເຂົາເຈົ້າ. ໂຕນີ້ກໍຈະເປັນຕົ້ນມະກອກເນາະ ມະກອກທີ່ຊັນນີມັກເອົາໄປຕຳແຈ່ວເນາະ ດຽວນີ້ມັນບໍ່ມີແລ້ວ. ຍາມຈັ່ງຊີ້ເນາະ ມັນຈະຫຼົ່ນເບິດເນາະ ແຕ່ວ່າມະກອກທີ່ໄດ້ເນາະ ຊັນນີກໍຈະໄປເອົາໄປແຊ່ໄວ້ໃນຕູ້ເຢັນເນາະ ເອົາໄວ້ຊ່ອງຟຣີດຫັ້ນເນາະ ສາມາດກິນໄດ້ເປັນປີເລີຍເນາະ. ລົດຊາດມັນກໍຈະຄືເກົ່າ ແຕ່ວ່າແບບເນື້ອມັນຫັ້ນຈະບໍ່ຄືເກົ່າ ແຕ່ວ່າລົດຊາດມັນຈະແບບເກົ່າເລີຍ ທຸກຄົນລອງເອົາໄປເຮັດເບິ່ງເດີ. ທຸກຄົນ ໂຕນີ້ຈະແມ່ນສະລຽນຊະນີເດີ ເຫຼືອສອງຕົ້ນນີ້ແຫຼະ ແປດຕົ້ນ. ລອງເອົາມາປູກເບິ່ງເນາະ ເພາະວ່າບໍ່ມີຄົນເຝົ້າເນາະ. ລອງເອົາມາປູກເບິ່ງແປດຕົ້ນ ກໍເຫຼືອປະມານນີ້. ຕ້ອງໄດ້ເອົາແບບນີ້ລ້ອມໄວ້ ເພາະວ່າມັນມີງົວ ແລ້ວກໍມີແບ້ເນາະ ເຂົາເຈົ້າເອົາມາລ້ຽງຢູ່ນີ້. ໂຕນີ້ກໍຈະເປັນບັນຍາກາດຂອງສວນເນາະ ຍາມແລງ ແຕ່ວ່າຍັງບໍ່ໄດ້ເຮັດຫຍັງເທື່ອທຸກຄົນ. ຄິດໄວ້ເນາະວ່າຊິປູກທຸລຽນ ປູກໝາກໄມ້ກິນໝາກ. ສ່ວນຕົວນີ້ຈະເປັນໜອງປາເນາະ. ຖ້າເຮົາເຮັດເຮືອນ ຫຼືວ່າເຮັດເປັນຕູບຄືສວນໂຕຍເນາະ, ເຮົາຈະມາຈົກໜອງຕົວນີ້ໃໝ່ລົງ. ເຮົາຈະມາຈົກເຮັດແບບເຮັດລະອຽດເລີຍທຸກຄົນ, ແບບຈົກງາມໆ ແລ້ວເຮົາກໍມາປ່ອຍປາໃສ່. ກະກວ້າງເຕີບເດ້ທຸກຄົນ. ໜອງນີ້ 40 ຄູນ 20. ດຽວຈັກໜ້ອຍເນາະ ຊັນນີຊິພາໄປເບິ່ງເນາະ. ມັນຈະມີບ່ອນອັນທີ່ເຮົາເອົາໄວ້ປູກເນາະ, ເອົາໄວ້ປູກອັນໝາກໄມ້ ປູກໝາກໄມ້ກິນໝາກ. ແລ້ວກະໂຕນີ້ຫັ້ນແມ່ນໜອງທີ່ເຮົາຊິຈົກໃໝ່ເນາະ, ຖ້າວ່າມາເຮັດ 5-6 ເດືອນຕໍ່ໜ້າເນາະ. ຕອນນີ້ຫາເງິນກ່ອນ. ແລ້ວກະອີກຢ່າງເຮົາຍັງບໍ່ມີຕູບເທື່ອເນາະ, ເຮົາຍັງບໍ່ໄດ້ເຮັດສວນ ບໍ່ໄດ້ເຮັດຕູບຄືຂອງໂຕຍເທື່ອຫັ້ນນະ, ມັນກະຕ້ອງໄດ້ໃຊ້ງົບປະມານຫຼາຍເຕີບເນາະ. ແລ້ວກະຊິຊອກຄົນມາຢູ່ ເພາະວ່າໂຕນີ້ຊັນນີບໍ່ແນ່ໃຈວ່າຊິລ້ຽງສັດບໍ່, ແຕ່ວ່າທີ່ແນ່ໆຫັ້ນ ຊິຈົກໜອງປານີ້ ເອົາປາມາປ່ອຍເນາະ, ວັນເສົາວັນທິດເຮົາກະອອກມາກິນ. ຖ້າມີຄົນເຝົ້ານີ້ ເຮົາກະວັນເສົາວັນທິດອອກມານອນພີ້ກະໄດ້, ແຕ່ວ່າຕ້ອງມີເຮືອນ ເຮົາຕ້ອງມີຕູບເນາະ. ສ່ວນວ່າຕູບຫັ້ນ ເຮົາຈະປຸກຢູ່ບໍລິເວນນັ້ນຕ່າງຫາກ, ດຽວຊັນນີພາໄປເບິ່ງເນາະ. ແຕ່ວ່າສ່ວນນີ້ຫັ້ນແມ່ນສ່ວນໜອງ ຍາວປະມານກາຍ 40 ແມັດເດ້. ຮະ? 40 ປາຍ ກາຍຕິ 40 ປາຍ ສວນ ສວນອີກລະ 50 ເນາະ. ໜ້າຈະກາຍ 40 ແມັດເນາະ ຄວາມກວ້າງນີ້ ກະບໍ່ແນ່ໃຈເນາະ. ໂຕລວງຍາວລົງ ລວງຍາວນີ້ປະມານ 50 ແມັດນີ້ ປະມານນີ້ ແຕ່ວ່າໂຕກວ້າງນີ້ 20 ແມັດ ຄວາມກວ້າງຂອງໜອງເນາະ. ແຕ່ວ່າດຽວນີ້ຫັ້ນມັນຈະມີແບບຫຍ້າ ມີອີ່ຫຍັງເຕັມ ເພາະວ່າເຮົາບໍ່ໄດ້ປ່ອຍປາເທື່ອ. ຖ້າປາກະຊິແມ່ນປາທຳມະຊາດນີ້ນະ ເພາະວ່າຜ່ານມາເຮົາບໍ່ໄດ້ລ້ອມຮົ້ວເດ້, ຮົ້ວຫາກໍແລ້ວມື້ວານນີ້ ເຊິ່ງວ່າຊັນນີບໍ່ໄດ້ມາ ກໍບໍ່ຄ່ອຍໄດ້ມາດອກ. ຕອນມີໝາກໄມ້ມີອີ່ຫຍັງມາປູກພຸ້ນແຫຼະຈຶ່ງມາ ມາຢາມ ມາຊື່ນຊົມ. ດຽວຊິພາໄປເບິ່ງໜອງອີກເນາະ ວ່າມັນກວ້າງສ່ຳໃດ. ເດ ຊັນນີເຫັນປາຢູ່ແຖວນັ້ນ. ທຸກຄົນ ໜອງມັນກໍຈະເປັນປະມານນີ້ເນາະ ຍັງບໍ່ໄດ້ຈົກເນາະ. ຜ່ານມາກໍເຄີຍປ່ອຍປາຢູ່ເນາະ ເພາະວ່າສວນນີ້ເຄີຍປູກມັນຕົ້ນ ມັນສຳປະຫຼັງເນາະ, ແຕ່ວ່າຫຼັງຈາກທີ່ປູກຕົວນັ້ນແລ້ວກໍບໍ່ໄດ້ປູກຫຍັງເລີຍ, ດິນກໍເປັນແບບດິນແຂງໆຫັ້ນນະ, ເຮົາຕ້ອງຟື້ນຟູດິນອີກກ່ອນ. ຖ້າເຮົາຊິເຮັດແທ້ໆພຸ້ນແຫຼະ ເຮົາຈຶ່ງມາຈົກເນາະ. ດຽວນີ້ຫັ້ນມັນເປັນຫຍ້າແບບນີ້ນະທຸກຄົນ. ຕ້ອງມີຄົນຢູ່ກ່ອນຈຶ່ງຊິເຮັດເນາະ, ຫາເງິນໄປກ່ອນ. ບັນຍາກາດຕອນແລງທຸກຄົນ ເດ້ ໜອງມັນເປັນແບບນີ້ ມັນງາມເດ້. ຖ້າທຽບໃສ່ສວນໂຕຍເນາະ ໂຕນີ້ຖ້າທຽບໃສ່ສວນໂຕຍ ມັນຈະໃກ້ໃນເມືອງຫຼາຍເນາະ. ອອກມາຈາກໃນເມືອງກໍປະມານ 27 ກິໂລ 27 ກິໂລ ບຶດດຽວມາຮອດເນາະ. ແລ້ວບັນຍາກາດແຖວຂ້າງໆເນາະ ມັນຈະເປັນທົ່ງນາ, ທົ່ງນາກໍຄ້າຍໆກັນ ແຕ່ວ່າມັນຈະບໍ່ແຫ້ງແລ້ງຄືສວນໂຕຍເນາະ. ອັນນີ້ເປັນນ້ຳທຳມະຊາດເດີທຸກຄົນ, ເຊິ່ງວ່າສວນໂຕຍຫັ້ນຈະບໍ່ມີນ້ຳເລີຍ, ເຊິ່ງວ່າສວນຊັນນີມັນຈະມີນ້ຳແບບນີ້ເນາະ. ນ້ຳໂຕນີ້ເນາະ ສົມມຸດວ່າເຮົາເຈາະບາດານ ໜ້າຈະມີເປີເຊັນທີ່ນ້ຳຈະອອກ ຫຼືວ່າຈະມີນ້ຳຫຼາຍກວ່າສວນໂຕຍເນາະ. ດິນມັນກໍຈະຊຸ່ມແບບນີ້ເນາະ. ເດ ແຖວຂ້າງໆນີ້ ແຖວຂ້າງໆນີ້ກໍຈະເປັນດິນຂະເຈົ້າ ອັນນີ້ ຮົ້ວແນະນຳ ຍິນດີນຳສະເໜີ ກໍຄືຫາກໍແລ້ວສົດໆຮ້ອນໆ ຄືຫາກໍແລ້ວວັນທີ ມື້ນີ້ວັນທີ 14 ຫາກໍແລ້ວວັນທີ 13 ນີ້ນະ ຮົ້ວນະ ຮົ້ວໂຕນີ້ເນາະ. ໂຕນີ້ໜ້າຈະມີເກົ່າແລ້ວລະ ແຕ່ວ່າໂຕທາງນັ້ນຈະໃໝ່ເນາະ. ລ້ອມຮົ້ວກໍໃຊ້ເວລາດົນໄດ໋ ເພາະວ່າບໍ່ມີເວລາເນາະ. ເຮົາຈະອາໄສແຕ່ວັນເສົາວັນທິດເນາະ, ອາທິດໜຶ່ງເຮົາຈະມາມື້ດຽວເນາະ, ແຕ່ວ່າມື້ວານນີ້ມາຊ້ຳ. ຄືຢູ່ຕິດກັບສວນຂະເຈົ້າ ຢູ່ຕິດກັບສວນຂະເຈົ້າ. ຊັນນີຄິດຢາກເຮັດເນາະ ກໍຄືປູກຜັກ ປູກຜັກ ແລະ ບ່ອນໜອງປານີ້ນະ ເຮົາຈະມີແບບມີຕູບ ມີຕູບ ຢູ່ໄດ້ປະມານຫ້າຫົກຄົນ ຫຼືວ່າ 10 ຄົນຊະ ຕູ້ອ່າວໃຫຍ່ໄດ໋ ຢູ່ຂ້າງໜອງປາຊີ້ນະ. ເວລາເຮົາກິນ ເຮົາປີ້ງປາກິນອີ່ຫຍັງເນາະ ວັນເສົາວັນທິດເຮົາມາ ເຮົາກໍມາຢູ່ນີ້. ແຕ່ວ່າທາງເທິງ ໂຕທາງເທິງພຸ້ນ ຖ້າມີເງິນເນາະ ຖ້າມີເງິນແລ້ວເຮົາຈະປຸກເປັນເຮືອນ ເປັນບ້ານສວນ. ແຕ່ວ່າດຽວນີ້ຫັ້ນ ບ້ານໃນເມືອງກໍຍັງບໍ່ມີເທື່ອເນາະ ບ້ານສວນກໍຄືຊິຍັງໄກເຕີບຫັ້ນນະ. ກໍຄືເຮົາພະຍາຍາມປຸກໂຕນັ້ນກ່ອນ ໂຕນີ້ໜ້າຈະຍັງດົນຢູ່ເນາະ. ແຕ່ວ່າກໍຊິເລີ່ມປູກແບບ ປູກຕົ້ນໄມ້ ປູກອັນຕົ້ນທຸລຽນ ຕົ້ນອີ່ຫຍັງປະໄວ້ກ່ອນເນາະ ອາທິດໜຶ່ງເຮົາມາເບິ່ງເທື່ອໜຶ່ງ ແບບນີ້ກ່ອນເນາະ. ເຮົາປຸກເຮືອນຢູ່ໃນເມືອງແລ້ວ ປຸກຢູ່ພຸ້ນແລ້ວ ລະຈຶ່ງມາເວົ້າໂຕອັນນີ້ ຖ້າໄດ້ເນາະ ຫຼັງຈາກທີ່ປຸກເຮືອນແລ້ວລະ ຖ້າໄດ້ໂຕທຳອິດກໍຄືຊິແມ່ນເປັນຕູບຂ້າງໜອງນີ້ກ່ອນ ລະເຮືອນສວນເຮົາຈຶ່ງເວົ້າກັນເນາະ ໂຕນັ້ນເນາະ ຄືຊິອີກດົນເນາະ ໂຄງການຍາວນານ. ເຮົາມີເງິນຕອນໃດລະເຮົາມາປັບປຸງໃໝ່ ກໍຖືວ່າໄດ້ແລ້ວ. ມີແຕ່ຊອກເງິນກ່ອນ ດຽວນີ້ຄ່ອຍເປັນຄ່ອຍໄປທຸກຄົນ. ຕອນແລງໄດ໋ນີ້ ທີ່ຊັນນີ້ມາຢູ່ນີ້ກໍຖືວ່າຮົ່ມເຢັນ ແລ້ວກໍບັນຍາກາດກໍຄືສວຍງາມເນາະ. ແຖວທາງຂ້າງນີ້ຈະເປັນທົ່ງນາ ແຖວນີ້ກໍເປັນສວນ. ອູ້ຍ ຖ້າມີນີ້ ຊວນແມ່ຊວນນ້ອງມາກໍໄດ້ເນາະ ມັນໃກ້ໆ ຂີ່ລົດມາບຶດດຽວ ບໍ່ຕ້ອງເປືອງນ້ຳມັນຫຼາຍເນາະ. ຄືສວນໂຕຍໄປແຕ່ລະເທື່ອ ອູ້ ເປືອງນ້ຳມັນຂະໜາດ ກໍເລີຍພາກັນໄປອາທິດໜຶ່ງເທື່ອໜຶ່ງ ໄປກໍຕ້ອງໄປນຳກັນອີກ ມັນຈຶ່ງບໍ່ເປືອງນ້ຳມັນ. ແຕ່ວ່າອັນນີ້ຫັ້ນນະ ຂີ່ລົດມາເອງກໍໄດ້ ໃຜມາຕອນໃດກໍໄດ້ ມັນໃກ້ໆ 27 ກິໂລ ນັບຈາກໃນເມືອງ. ແຕ່ວ່າບ່ອນທີ່ຊັນນີ້ຢູ່ກະຫຼັກ 5 ຫຼັກ 6 ກະຖ້າຂີ່ມາກະບໍ່ຮອດ 27 ກິໂລຊ້ຳ ບຶດດຽວ. ສວນໂຕນີ້ໂຕຍກໍເຄີຍມາເທື່ອໜຶ່ງແລ້ວເນາະ ດຽວນີ້ຍັງບໍ່ມີຜົນລະປູກຫຍັງດອກ ມີແຕ່ຕອນເທື່ອໜ້າເນາະ ຊັນນີ້ຊິມາອັບເດດໃຫ້ເບິ່ງວ່າຊັນນີ້ປູກຫຍັງ ເພາະວ່າທຸກຄົນກໍໜ້າຈະເຫັນແລ້ວເນາະ ໂຕທີ່ຊັນນີ້ກຽມໄວ້ເນາະ ກໍຈະເນັ້ນເປັນທຸລຽນເນາະ ຈະເອົາມາປູກແຖວນີ້ແຫຼະ. ແມ່ນຢູ່ວ່າມັນອາກາດຮ້ອນ ແຕ່ວ່າຊິພະຍາຍາມຮັກສາມັນ ບົວລະບັດມັນໃຫ້ແບບວ່າມັນຊຸ່ມ ມັນອີ່ຫຍັງຕະຫຼອດຊີ້ນະ. ໜ້າຈະ ສົມມຸດວ່າຖ້າເຮົາມາປູກເນາະ ໜ້າຈະມີຄົນມາເຝົ້າ ແລ້ວກໍຫົດຈັ່ງໃດ ຮັກສາຈັ່ງໃດແບບນີ້ເນາະ 5-6 ເດືອນຕໍ່ໜ້າພຸ້ນແຫຼະ. ບາງຄົນກໍມາຄອມເມັນວ່າ ຕົ້ນທຸລຽນປະມານປີໜຶ່ງ ສາມາດເອົາລົງດິນໄດ້ແລ້ວເນາະ ຄວນເອົາລົງດິນໄດ້ແລ້ວ ແຕ່ວ່າເຮົາ ຕອນນີ້ເຮົາຫາກໍເຮັດຮົ້ວແລ້ວເນາະ ກໍຄືວ່າຕ້ອງແມ່ນໃຊ້ເວລາໄລຍະໜຶ່ງ ກະດົນເຕີບ ໄລຍະໜຶ່ງກະຫຼາຍເດືອນເຕີບເນາະ ເຮົາຈຶ່ງຊິມາປູກໃໝ່ ມາປູກທຸລຽນ. ກໍຄືວ່າຫັ້ນແຫຼະເນາະ ເຮົາບໍ່ໄດ້ມາເບິ່ງມັນຕະຫຼອດ ມາປູກແປດຕົ້ນ ເຫຼືອສອງຕົ້ນ ປູກໄດ້ 2 ປີແລ້ວ ເກືອບ 2 ປີແລ້ວ ແຕ່ວ່າມັນຂຶ້ນປະມານນີ້ຊື່ໆ ທຸກຄົນ. ເພາະວ່າຊັນນີ້ຄິດວ່າທຸລຽນນີ້ເຮົາປູກ ເຮົາຕ້ອງໄດ້ເອົາໃຈໃສ່ມັນເນາະ. ອັນນີ້ເຮົາມາອາທິດໜຶ່ງເທື່ອໜຶ່ງ ມັນຊິເອົາຫຍັງມາໃຫຍ່ແມ່ນບໍ່? ເພາະວ່າຝຸ່ນເຮົາກໍດົນໆ ເຮົາກໍມາໃສ່ຫັ້ນນະ. ສະເລ່ຍແລ້ວ ຖ້າວ່າອາທິດໜຶ່ງມາຫົດເທື່ອໜຶ່ງກໍຍັງວ່າໄຄ. ອັນນີ້ບາງເທື່ອ 2 ອາທິດ ແຕ່ວ່າຊ່ວງນີ້ອາດຈະມາຕະຫຼອດເນາະ ມາທຸກທິດ ເພາະວ່າເຮົາມາລ້ອມຮົ້ວ. ດຽວນີ້ກໍແລ້ວແລ້ວ ບໍ່ຮູ້ວ່າອາທິດໜ້າຊິໄດ້ມາບໍ່ ຫຼືວ່າອີກ 2-3 ອາທິດພຸ້ນບໍ ຈຶ່ງໄດ້ມາເນາະ. ດົນໆ ຊັນນີ້ກໍໄດ້ມາເບິ່ງເທື່ອໜຶ່ງແບບນີ້ເນາະ. ກະເຮັດສວນກໍຖືວ່າຄ່ອນຂ້າງເມື່ອຍເນາະ. ຖາມວ່າຊັນນີ້ມັກບໍ່ ຊັນນີ້ກະບໍ່ໄດ້ມັກ ບໍ່ໄດ້ມັກເຮັດສວນເນາະ ແຕ່ວ່າຢາກມີສວນ ແຕ່ວ່າມີໄວ້ກໍດີຫັ້ນແຫຼະ ສວນນະ. ເວລາເຮົາແບບເຮົາກໍອາຍຸຫຼາຍເນາະ ສົມມຸດວ່າເຮົາມີລູກມີເຕົ້າໄປເນາະ ເຮົາເຮັດວຽກ 5-6 ມື້ເນາະ ອາທິດໜຶ່ງເນາະ ວັນເສົາຕອນແລງເຮົາມານອນພີ້ເບາະຊີ້ນະ. ຊັນນີ້ຄິດໄວ້ປະມານນັ້ນເນາະ ແຕ່ກໍບໍ່ແມ່ນວ່າເຮົາຊິມາຈົກໆ ມາເຮັດ ມາປູກ ມາອີ່ຫຍັງເອງຫັ້ນນະ. ເຮົາກໍຕ້ອງຫາເງິນເພື່ອມາໃຫ້ຄົນອື່ນເຮັດໃຫ້ເຮົາ ປະມານນີ້. ດຽວຊັນນີ້ພາໄປເບິ່ງເນາະ ບ່ອນທີ່ຊິປຸກຖຽງເນາະ ຫຼືວ່າຊິປຸກເຮືອນສວນເນາະ. ວ່າມັນເປັນຈັ່ງໃດ ປູກໄດ້ຈັກຫຼັງປະມານໃດເນາະ. ດຽວໄປເບິ່ງນຳກັນທຸກຄົນ. ເດີທຸກຄົນ ດິນມັນຈະເປັນດິນແບບນີ້ເນາະ ເວລາເຮົາຊິປູກຫຍັງ ສາລີຄິດວ່າມັນຕ້ອງໄດ້ຟື້ນຟູຫຼາຍເຕີບ. ມັນເປັນດິນແຂງ ຄ້າຍໆຄືດິນດາກ ແຕ່ບໍ່ແມ່ນ ມັນແຂງກ່ອນເບາະ. ມັນເປັນດິນປົນຊາຍທຸກຄົນ. ທຸກຄົນ ທາງລຸ່ມຫັ້ນເປັນໜອງປາເນາະ ຂຶ້ນມາແບບບໍລິເວນນີ້ນີ້ນະ ຊິປູກທຸລຽນໝົດເລີຍ. ບ່ອນທາງເທິງຫັ້ນກະຊິສັບວາງເປັນອັນ ໝາກໄມ້ກິນໝາກ. ມີແຕ່ຖ່າຍໃຫ້ທຸກຄົນເບິ່ງເທົ່ານີ້ກ່ອນເນາະ ດຽວໄປເບິ່ງບ່ອນເຮືອນເລີຍ ບ່ອນເຮັດເຮືອນສວນເນາະ. ທຸກຄົນ ຂະໜາດວ່າລ້ອມຮົ້ວແລ້ວເນາະ ແບ້ມັນເຂົ້າມາໄດ້ຈັ່ງໃດ? ໜ້າຈະເຂົ້າມາຈາກໂຕນີ້ນີ້ແຫຼະ. ເຮືອນເຂົາເຈົ້າຕິດນີ້ເນາະ ເຮັດເປັນປະຕູຮ່ວມມາຫັ້ນນະ ທັງໆທີ່ເຮົາລ້ອມຮົ້ວໄວ້ແລ້ວເນາະ ແຕ່ວ່າຈັ່ງຊີ້ມັນກະ ເຄື່ອງຂອງເຮົາເນາະ ແມ່ນຢູ່ວ່າບໍ່ໄດ້ມີຫຍັງຫັ້ນນະ ແຕ່ວ່າເຂົາເຈົ້າເຂົ້າມາສະດວກສະບາຍຫັ້ນນະ ກໍຕ້ອງໄດ້ເບິ່ງໃໝ່. ເຫັນບໍ່ ແບ້ຢູ່ນີ້ ເຂົ້າມານີ້ ເນ ໂຕນີ້ຫັ້ນຈະເປັນເຮືອນອັນ ເຮືອນພີ່ນ້ອງ ແບບແບ່ງໃຫ້ເພິ່ນຢູ່ 15 ຄູນ 15 ເນາະ ແບ່ງໃຫ້ພີ່ນ້ອງຢູ່ເນາະ. ເວລາເພິ່ນມາຢູ່ນີ້ກໍຊິໄດ້ມາປູກຫັ້ນປູກນີ້ໃຫ້ເພິ່ນ ໃຫ້ເພິ່ນເບິ່ງໃຫ້. ໂຕນີ້ຫັ້ນແມ່ນໃຫ້ເພິ່ນລ້າໆເນາະ ໃຫ້ເພິ່ນຢູ່ ແບ່ງໃຫ້ເພິ່ນຢູ່ ເພາະວ່າເພິ່ນຍັງບໍ່ມີດິນເດ້. ໃນສ່ວນບໍລິເວນນີ້ນີ້ນະ ແມ່ນເຮົາຈະປຸກເຮືອນ ຕໍ່ຈາກເຮືອນພີ່ນ້ອງນີ້ແຫຼະ ເຮົາຈະມາປຸກໃສ່ບໍລິເວນນີ້ແຫຼະ ແຕ່ບໍ່ຮູ້ວ່າຈະແມ່ນຈຸດໃດເທື່ອ. ປຸກເຮືອນສວນເນາະ ສ່ວນວ່າສວນຫັ້ນຈະຢູ່ຕ່າງຫາກເນາະ ເຮືອນຢູ່ຕ່າງຫາກ ຈະບໍ່ໄດ້ຢູ່ຕິດໃນໂຕສວນເນາະ ຈະແຍກເປັນສ່ວນຂອງເຮືອນ ແລ້ວກະສ່ວນຂອງສວນ. ເວລາເຮົາຈະເຂົ້າໄປສວນ ເຮົາກໍໄປສວນຕ່າງຫາກ ບໍ່ແມ່ນວ່າສວນລວມກັບເຮືອນເລີຍຫັ້ນນະ ມັນຈະແຍກເຄິ່ງກາງລະຫວ່າງສວນກັບເຮືອນນີ້. ຕູບບ້ານສວນ ແຕ່ວ່າຢາກໃຫ້ມັນເປັນເຮືອນເນາະ ຖ້າມີເງິນຫຼາຍກໍຄືຊິເປັນເຮືອນສວນເນາະ ແຕ່ວ່າຖ້າມີເງິນໜ້ອຍກໍເປັນຕູບສວນ. ພຸ້ນນະ ແບ້ເພິ່ນເຂົ້າມາ. ໂຕນີ້ກໍຈະເປັນຕົ້ນໄຜ່ເນາະ ຖ້າອູ່ລ່ອງຊານມາກໍຄືຊິໄດ້ເກັບໜໍ່ເນາະ ແຕ່ວ່າຕອນນີ້ຫັ້ນຍັງບໍ່ມີເທື່ອ. ສ່ວນໂຕນີ້ນະຈະເປັນເຮືອນພີ່ນ້ອງເນາະ ແບ່ງໃຫ້ເຂົາເຈົ້າ 15 ຄູນ 15 15 ຄູນ 15 ແຕ່ວ່າຫຼັງບ້ານບໍ່ມີກໍຊິເປັນ 15 ຄູນ 20 ກໍບໍ່ແນ່ໃຈ ເບິ່ງຕາມໂຕຈິງ. ໂຕນີ້ຂອງພີ່ນ້ອງເນາະ ຈະໄດ້ປິ່ນໜ້າອອກນອກທາງເນາະ ເພາະວ່າແຈນີ້ເນາະ ມັນຈະສຸດເທົ່ານີ້ເນາະ ປິ່ນໜ້າອອກນອກທາງໄດ້. ແຕ່ວ່າໂຕແຈນີ້ບັດນີ້ ແຈນີ້ຢູ່ນອກນີ້ມັນຈະເປັນອັນດິນຂອງເຂົາເຈົ້າເນາະ ເຊິ່ງວ່າຖ້າຊັນນີປຸກນີ້ຈະປິ່ນອອກນອກທາງບໍ່ໄດ້ ຖ້າປິ່ນອອກນອກທາງກໍແປວ່າປິ່ນໜ້າໃສ່ຫຼັງເຮືອນເຂົາເຈົ້າເນາະ. ໂຕນີ້ເຮົາຕ້ອງໄດ້ປິ່ນເຂົ້າໃນແບບນີ້ເນາະ ປິ່ນເຂົ້າໃນແບບນີ້ເລີຍ ແຕ່ບໍ່ຮູ້ວ່າຊິຢູ່ຈຸດໃດເນາະ ວ່າຊິປຸກໃສ່ຈຸດໃດ ຖ້າເບິ່ງຕົວຈິງເນາະ ຕາມເງິນຂອງເຮົາ ຖ້າເງິນມີກໍຄືຊິຮູ້ໄວໆນີ້ແຫຼະເນາະ ຖ້າບໍ່ມີກໍ 4-5 ປີຕໍ່ໜ້າ. ໂຕນີ້ຈະເປັນບໍລິເວນໜ້າທາງເນາະ ຖ້າເຮົາປຸກເຮືອນ ເຮົາຈະປຸກໃສ່ບໍລິເວນນີ້ເນາະ ແຕ່ວ່າປິ່ນໜ້າເຂົ້າມາທາງນີ້ ແລ້ວສ່ວນວ່າສວນເຮົານີ້ແມ່ນທາງນັ້ນ ກາຍຕົ້ນໝາກຕ້ອງ ຕົ້ນກະທໍ້ໄປເນາະ ສວນຢູ່ຕ່າງຫາກ. ເວລາເຮົາຊິໄປສວນ ເຮົາກໍຍ່າງຈາກຕົງນີ້ໄປ ຈາກບ່ອນນີ້ໄປເນາະ ເຮົາຈະປູກຢູ່ຫັ້ນ ແຕ່ວ່າແຖວນີ້ເຮົາຈະເຮັດເປັນເດີ່ນ ບໍລິເວນນີ້ ຄິດໄວ້ ຄິດໄວ້ ຖ້າມີເງິນເນາະ. ແບບນີ້ກໍຖືວ່າກວ້າງເຕີບເນາະ. ນີ້ ໂຕນີ້ຈະແມ່ນສວນ. ໂຕນີ້ກໍຈະເປັນເຮືອນເຂົາເຈົ້າ ມັນຈະເປັນແບບນີ້ດິນນະ. ແບບນີ້ ທາງນີ້ກໍແມ່ນທາງເນາະ ແຕ່ວ່າ ເປັນທາງຮ່ອມ ເປັນທາງຮ່ອມນີ້. ຕົວນັ້ນກໍແມ່ນບ້ານສວນເຂົາເຈົ້າເນາະ ແຕ່ວ່າຕໍ່ໜ້າບ່ອນນີ້ໄປເນາະ ບ່ອນຕົວນີ້ໄປຫັ້ນນະ ບໍ່ແມ່ນດິນເຮົາເນາະ ຕົວນີ້ຈະເປັນດິນເຂົາເຈົ້າ. ເຮົາກໍເລີຍວ່າ ເວລາເຮົາປຸກຕູບປຸກສວນເນາະ ເຮົາຈະປິ່ນໜ້າໄປທາງບໍ່ໄດ້ ເຮົາຕ້ອງປິ່ນເຂົ້າມາ ແບບນີ້ ແບບນີ້ ແບບນີ້. ສຳລັບຄລິບນີ້ເນາະ ກໍຄືວ່າຊັນນີມາຖ່າຍສວນຊັນນີໃຫ້ເບິ່ງເນາະ ແຕ່ວ່າຊັນນີຊິປູກຫຍັງ ຫຼືວ່າປູກຕອນໃດເນາະ ດຽວຊັນນີຊິມາອັບເດດໃຫ້ເບິ່ງເນາະ. ຕອນນີ້ຫັ້ນແມ່ນຖ່າຍບໍລິເວນອ້ອມແອ້ມສວນ ຫຼືວ່າບ່ອນທີ່ເຮົາຊິປຸກຕູບຫັ້ນໃຫ້ເບິ່ງກ່ອນເນາະ ແຕ່ວ່າອັບເດດຕໍ່ໜ້າລະແມ່ນຊິມາຖ່າຍໃຫ້ເບິ່ງຕາມຫຼັງ 5-6 ເດືອນຫຼັງບໍ ຫຼືວ່າປີໜ້າກໍບໍ່ຮູ້ເນາະ. ສຳລັບໃຜທີ່ມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊັນນີເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ຊັນນີຂໍໂຕລາໄປກ່ອນ. ບາຍບາຍທຸກຄົນ ສະບາຍດີ ເຈີກັນໃໝ່ຄລິບໜ້າ.